ສຸກບໍ່? ສຸກ ສຸກບໍ່? ໂອ້ ໂອ້ ພໍດີງາມເລີຍເນາະ. ຕອນແລງນີ້ກໍໄດ້ມາ ມາຊິຊ່ອຍເຈົ້າ. ນີ້ກໍແຊບແລ້ວນີ້. ບໍ່ ຕອນນັ້ນເຮົາບໍ່ກ້າກິນ ເຮົາບໍ່ເຄີຍ. ຊ່າງເຮົາເມືອແລ້ວບໍ່ຈັກວ່າ ຍັງຢູ່ບໍ່? ຍັງ. ໂອ້ຍເນາະ ໜ້າຈະເປັນຊ່ວງຕອນຄ່ຳຕອນແລງໆພຸ້ນແຫຼະນີ້ພີ່ນ້ອງເອີຍ ຟ້າຝົນຊິຕົກລົງມານີ້ ແດດເອົ້າ ໂອ້ຍເນາະ. ເອົາລະພີ່ນ້ອງເນາະ ເປີດພາບມາກະມາຕໍ່ກັນອີກເນາະ ສຳລັບທາງເຄສຂອງທາງນ້ອງອອນ ກ່ຽວກັບທາງຫ້ອງນ້ຳເຮົານີ້ແຫຼະພີ່ນ້ອງເນາະ ເພາະວ່າຊື້ທໍ່ມາ ລົງໄປຊື້ຢູ່ເຊໂປນພຸ້ນພີ່ນ້ອງເນາະ ແລ້ວກະທັງໂຖສ້ວມນຳເນາະ ແລ້ວກະໄດ້ຂອງຝາກຈາກທາງນ້ອງເອັດເນາະ ມື້ນີ້ເພາະວ່າແວະເຂົ້າໄປຢ້ຽມຢາມທາງຫຼານອຸ້ມບຸນເນາະ ທາງນ້ອງພຸ້ນແຫຼະພີ່ນ້ອງເອີຍ ຢູ່ບ້ານແກ້ງຈອງພຸ້ນແຫຼະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ໂອ້ຍ ໃຫ້ທາງໜຸ່ມໂສດຈັບກ້ອງໃຫ້ພີ່ນ້ອງ ຍິ້ມເປີຍໆຢູ່. ເອົ້າ ເຈົ້າບໍ່ຕ້ອງຍິ້ມແລ້ວມື້ນີ້ ເອົາບໍ່ແມ່ໃຫຍ່ສີເນາະ ເອົາບໍ່? ລອງເບິ່ງເນາະ. ແມ່ໃຫຍ່ສີຢູ່ ແມ່ໃຫຍ່ສີ ເອີ ຫຍັງວະ ບໍ່ຈັກບໍ່ແມ່ໃຫຍ່ສີອະ? ໂອ້ ໂອ້ ເຈົ້າບໍ່ຮູ້ບໍ່? ບໍ່ຮູ້. ຕົກແລ້ວ ເຈົ້າບໍ່ຮູ້ແມ່ໃຫຍ່ສີ ອ້າຍເນາະ. ເອົາ ດຽວຈັ່ງມາເບິ່ງລາຍການນຳກັນມື້ນີ້ພີ່ນ້ອງ ເຮົາຊື້ຫຍັງແລ້ວກໍຈັ່ງອັນນີ້ກ່ອນ. ແຕ່ວ່າກ່ອນອື່ນ ກ່ອນຊິເອົາເຄື່ອງຂອງອັນນີ້ໄປພຸ້ນນີ້ ດຽວເອົາແມ່ໃຫຍ່ສີທາງນ້ອງສອນກ່ອນ. ເຈົ້າບໍ່ຮູ້ດອກບໍ່ນະ? ແມ່ໃຫຍ່ສີ ງາມວ່າ. ຮຶບ ເອີ ມັກມີວ່າ. ໂອ້ຍ ເມື່ອຍເລີຍ. ປ້າ ຫອມແທ້ເນາະ. ອັນນີ້ແລ້ວເພິ່ນຮ້ອງແມ່ໃຫຍ່ສີ ແມ່ໃຫຍ່ສີ. ເຈົ້າລອງຍ່າງມາແຖວນີ້ມັນຈັກເດີ. ໂອ້ຍ ເວົ້າຫຍອກເລີຍພີ່ນ້ອງເນາະ. ຕົ້ນຕຳລັບໃນເພງ ມັນຊິມີຢູ່ເພງໜຶ່ງທີ່ວ່າ ຫຍັງເກາະ ແມ່ໃຫຍ່ສີບໍ່ມັກບັກໝີ່ຫັ້ນເດ້. ມັນຕິດມື ເຫັນບໍ່ນີ້ນະ ດຳເດ້ນະ ຕິດນີ້ນະ ຢາງມັນອອກມາແລ້ວ. ແຕ່ວ່າແຊບແທ້ໆລະ ຄົນມັກເນາະ. ເອົາ ດຽວເຮົາມາຜ່າຢູ່ນີ້ກ່ອນພີ່ນ້ອງ ດຽວກໍຈັ່ງໃຫ້ພຸ້ນ ເອົາໃສ່ຕຽງເຈົ້ານີ້ໄດ້ບໍ່? ໂດຍ. ອ່ະ ໄປ. ໂອ້ ພີ່ນ້ອງເອີຍ ຫອມເດ້ ສຸກແລ້ວນີ້ ນີ້ ສຸກແລ້ວ. ໂອ້ຍເນາະ ອ່ະ ໄປເອົາມີດເຈົ້າມາໄປ. ໂດຍ. ອ່ະ ສະບາຍດີກ່ອນເນາະ. ໂດຍ ສະບາຍດີ ສະບາຍດີ. ເອີຍ ສອນໝູ່ແມ່ໃຫຍ່ສີ. ໂອ້ຍ ໄປເອົາມີດມາ ມີດມາລອງປາດເບິ່ງພີ່ນ້ອງ ແລ້ວກໍຈັ່ງເອົາອັນນີ້ລົງໄປພຸ້ນ ເຮືອນນ້ອງສອນພຸ້ນ ເອີຍ ເຮືອນນ້ອງອອນພີ່ນ້ອງເອີຍເນາະ. ປົດຫົວບໍ່ໄດ້ພີ່ນ້ອງ. ເອົາ ດຽວເບິ່ງນຳກັນເນາະ. ເອົາ ຂອງຝາກຈາກທາງນ້ອງເອັດ. ໂອ້ ໃສ່ກະຕຸກຄັກແທ້ນີ້ ຫວານຄັກ. ໂອ້ຍ ຮະ ຢາງເນາະ. ເອີ ແນວມັນແຫຼະ ແນວດີເນາະ. ເຮັດນີ້ໄດ້ຊະ ແຊບບໍ່? ເອີ ໄປ ຜາດແລ້ວກໍ ແຕ່ວ່າຊ່ວງນີ້ນີ້ ຢູ່ໃສກໍຫຼາຍເດ້ພີ່ນ້ອງ ໝາກໝີ່ນີ້. ອັນນີ້ໝາກໝີ່ໜັງເດ້ນີ້. ອໍ ເຮັດ ສຸກບໍ່? ສຸກ ສຸກບໍ່? ໂອ້ ໂອ້ ພໍດີງາມເລີຍເນາະ. ໂອ້ ຄັກໆໆ ຄືຊິຫວານຄັກເນາະ. ໂອ້ ລະວັງເດ້ນີ້ ເຫັນບໍ່ຢາງມັນນີ້. ເອົາໄວ້ ເອົາໄວ້ ໄປ ປາຢາງ. ເອີ ລາວຈະຫາແນວສັດອອກ. ຜ່າໂລດບາດນີ້ ຜ່າເຄິ່ງອີກ ສອນ. ບໍ່ພໍເຊັດ ຜ່າເຄິ່ງ ເອີ ແລ້ວຈັ່ງປາດເອົາໃຈມັນອອກ ມັນຈັ່ງປາດງ່າຍ. ເອົາໃຈມັນອອກ ໃສ ເອົາຫົວໃຈມັນອອກເນາະ. ເອີ ແມ່ນ ຫົວໃຈມັນເຈັບ. ແມ່ນ ປາດໃຈມັນອອກກ່ອນ ແລ້ວຈັ່ງເອົາໄປລ້າງນ້ຳກໍໄດ້. ນັ້ນແຫຼະ ເກີມ ນັ້ນແຫຼະ ປາດອອກໄປເລີຍ ໃຈມັນນະ ປາດອອກ ເປັນຫຍັງດອກ. ຢ້ຽມ ແກ້ວ ໂຕນີ້ໄປໂຍນໄວ້ກ່ອນ. ເຮົາຍັງບໍ່ເບິດຢູ່ເນາະ ຍັງບໍ່ໝົດຢູ່. ເຈົ້າປາດບາງໂພດບໍ່? ບາງ ປາດລົງໜາໆ ເອົາລົງໜາໆໂລດ ຈັ່ງບໍ່ມີຢາງ. ແກ້ວນີ້ງາມໂຕນີ້. ເອົາ ລຽງໄວ້ໂຕນີ້ກໍຄືກັນນັ້ນແຫຼະ ເຮັດໂລດ. ໄປໃຫ້ຊ່າງ. ເອົ້າ ມີດກໍລ່ອນລະບາດນີ້ ມັນຊິລ່ອນແຫຼະ. ເອີ ເນາະ ນີ້ສຸກຈາກຕົ້ນເລີຍເດ້ນີ້ ນີ້. ໂອ້ ຢາງຄັກອີ່ຫຼີເນາະ. ເອົາ ອັນນີ້ແລ້ວ ເຂົາເວົ້າຢູ່ ແມ່ໃຫຍ່ສີລາວມັກມີດ ເຈົ້າບັດຍັງຫົວຢູ່. ໄປຢູ່. ເອົາ ປາດອອກ ປາດເລິກໆ ຄືຈັ່ງນັ້ນແຫຼະ. ນີ້ແຫຼະ ເອົາ ດຽວເອົາໄປຝາກຊ່າງນຳ ແລ້ວກໍທັງພຸ້ນ ທັງນ້ອງອອນແບ່ງກັນ. ໃຊ້ມືບໍ່? ບໍ່. ອັນຕະລາຍເດ້. ເອົາໄປ ບາດນີ້ ຮຽບຮ້ອຍ ສີ່ຊິ້ນ ພີ່ນ້ອງ ວາງແບບໃສ່ໂຕະແບບບາງກັບຫຼັກເດີນະ. ຄັນວ່າໃຜມານອນຢູ່ນີ້ ແມ່ນວ່າເສື່ອໃໝ່ໆເດ້ນີ້ ແມ່ນຮຽບຮ້ອຍໂລດຢູ່ນີ້. ໃສ່ແຫ້ວເພິ່ນຮ້ອງເນາະ. ໃສ່ແຫ້ວໄວ້. ເອົາ ໃສ່ ເປັນຈັ່ງໃດ ລອງເບິ່ງຢູ່ຫະ. ຕ້ອງໄປລ້າງນ້ຳກ່ອນບໍ່ ຫຼືວ່າແນວໃດນີ້? ເຮົາໄປລ້າງນ້ຳກ່ອນບໍ່ ຫຼືວ່າກິນເລີຍບັດນີ້? ເຮົາຊິເຮັດແນວໃດ? ກິນເລີຍບໍ່? ຕ້ອງເອົາໄປລ້າງນ້ຳກ່ອນໄດ໋ ສອນເອີຍ. ໂດຍ ຕ້ອງໄປລ້າງນ້ຳພຸ້ນປະ ນ້ຳກອກ ນ້ຳປະປາ ແລ້ວຈັ່ງມາໃສ່ລ້າງໃຫ້ຢາງມັນອອກ. ມັນກໍໝົດຄວາມອະລ່ອຍແຫຼະ. ເຮົາຍ່າງຢາງນີ້ເດ້ອອກ. ເອົາລອງກິນເບິ່ງກ່ອນ. ໄປ ຊັ້ນກັນ ເອົາໄວ້ ອັນ ເຈົ້າເລືອກເອົາກໍໄດ້ເຟືອງໜຶ່ງ ເອົາໄວ້ຕູ້ເຢັນເຈົ້າເນາະ. ນີ້ເອົາຕົວນີ້ກໍໄດ້. ດຽວເອົາຖົງຢາງໄປຝາກທາງນ້ອງຫຼານເຈົ້າກ່ອນ. ອ່ະ ເດີ ລ້າງນ້ຳກໍມັນບໍ່ແຊບອີກແລ້ວ. ມັນໝົດຄວາມຫວານຄວາມອະລ່ອຍແລ້ວ. ເຊັດໃນນີ້ຊື່ກໍໄປໝົດແລ້ວ. ເອົາໃສ່ ໜຶ່ງ ສອງ ເອົາໃສ່ສາມຖົງເລີຍ. ມີຢູ່ສາມຊິ້ນ. ນີ້ເຫັນບໍ່? ງາມຢູ່ແລ້ວຊ່ຳນີ້. ງາມບໍ່? ເອົາ ເຈົ້າຂາຍຫຍັງຊັ້ນນະ? ຊື້ ຮະ? ຂາຍໝາກນັດ. ຂາຍໝາກນັດ. ໂອ້ ແລ້ວບາດນີ້ ໃສ່ມາເບິ່ງຢູ່ຫະ. ຫວານຢູ່ບໍ່? ໃສ່ ມາເບິ່ງຢູ່ ມາພີ້. ເອົາ ນີ້ເຮົາຊິຂາຍໝາກມີ້ໃຫ້ເຈົ້າ ເຈົ້າຂາຍນີ້ ເຮົາຕ່າງຄົນຕ່າງຂາຍໃຫ້ກັນ ເອົາບໍ່? ສອນ ເອົາຫວາ? ມາແຕ່ໃສກໍເຈົ້ານະ? ມາຢູ່ບ້ານສະແລວ. ເອົາ ຢູ່ສະແລວນີ້ບໍ່? ດຽວເດີ ແປັບໜຶ່ງ. ພີ່ນ້ອງນະ ນ້ອງສອນນີ້ບໍ່? ເອົ້າ ພີ່ນ້ອງເຈົ້າບໍ່ ສອນນີ້? ໂດຍ ເວົ້າ ພີ່ນ້ອງທາງໃດ? ທາງແມ່ບໍ່ ທາງພໍ່? ທາງພໍ່ເຮົາ. ທາງຜົວຂ້ອຍແຫຼະ. ພີ່ນ້ອງທາງຜົວ. ໂດຍ ໂອ້ ໂດຍ ເອົາເບິ່ງກ່ອນຊະ ອັນມີຫຍັງແດ່ເກາະ? ອັນນີ້ບໍ່? ກະປຸກຫຍັງນີ້ນະ? ນ້ຳຜັກ ນ້ຳຜັກ. ນີ້ວາງເທິງນີ້ ບໍ່ຕ້ອງວາງລຸ່ມກໍຢາກ. ເອົາແມ່ ໝາກມີ້ເອີຍ ຈ້ຳ ປາດກິນແມ່ ຈ້ຳນຳ ປາດກິນໝາກມີ້ນະ. ໃຊ້ຖົງລະ 10,000 ນະ. ຖົງລະ 10 ບໍ່? ໃຫ້ເພິ່ນໜ່ວຍ ໜ່ວຍລະ 10. ໂດຍ. ເຈົ້າຊິໄປເລາະຂາຍຢູ່ບ້ານດົງພຸ້ນບໍ່ນີ້ນະ? ໂດຍ. ເອົາ ກິນແມ່ໝາກໝີ່ເອື້ອຍ ປາດໝາກໝີ່ ຊ້ອນປາດໃຫ້ລາວແດ່. ລາວກິນແລ້ວ. ຮະ? ລາວມີຄືກັນຢູ່ເຮືອນລາວ. ໃຊ່ ມັນຫວານ ມັນນັ້ນຢູ່ບໍ່ນີ້? ຫວານນັ້ນນີ້ກະ. ເອົາ ຕົວແດງນີ້ກໍໄດ້ ມາ ມາຊິຊ່ອຍເຈົ້າ. ນີ້ກໍແຊບແລ້ວນີ້. ບໍ່ ຕົວນັ້ນເຮົາບໍ່ກ້າກິນ ເຮົາບໍ່ເຄີຍ. ເອົາແຕ່ຕົວນີ້ກໍໄດ້ ເອົາ. ລາປາແຫຼະນີ້. ໝາກຕ້ອງບໍ່? ຖົງເດີນີ້. ຖົງລະ 10. ໂອເຄ ເອົາ ເຮົາຊິເອົາໝາກຕ້ອງນີ້ກໍໄດ້. ໂດຍ. ໝາກຕ້ອງກັບອັນນີ້ເນາະ. ຂອບໃຈ ເດີ. ໂອ້ ມີເງິນໃຫ້ບໍ່? ອ້າວ ໂອ້ຍ ເຫຼືອເງິນ 5,000 ກີບບາດ ເຮັດແນວໃດ? ເຊັນໄດ້ກ່ອນບໍ່? ເຊັນໄດ້ກ່ອນບໍ່? ບໍ່. ສອນບອກລາວຢູ່. ເຊັນ ເຊັນກ່ອນໄດ້ບໍ່? ບໍ່ມີເງິນຈ່າຍ ເຊັນໄວ້ ເຊັນ ເອົາໄປຕິດແມ່ນ. ຕິດໜີ້ນະ ຄັນຊິເວົ້າກະ. ໂດຍ. ຕິດໜີ້. ອ້າວ ໄດ້ບໍ່? ບ້າ ໃຈດີແທ້. ໂອ້ຍ ອ່ະ ເບິ່ງກ່ອນ. ຈະຕົວະ ຮູ້ຕົວເດ້ນີ້ນະເນາະ. ມີຢູ່ເນາະ. ເອົາ ໂອເຄຊະ. ເຈົ້າ ຄ່ອຍນີ້ແຫຼະ. ອັນນ່າ ອັນນີ້ເຈົ້າ ເຮົາເອົາຖົງດຽວພໍເດີ. ໂດຍ. ອ່ະ ເອົາຊ່ອຍ ເຮີ້ຍ ບໍ່ແມ່ນເດ້ນີ້ເນາະ. ມາ ເອົາມາເບິດນີ້ກໍໄດ້ຊະ. ເອົາຊ່ອຍເຈົ້າ ເອົາເອີຍ ເອົາ. ໂອ້ ຂອບໃຈ ຂອບໃຈ. ໂດຍ ໂດຍ ເອົາ ຢູ່ດີມີແຮງ. ໂດຍ ໂດຍ. ໃຫ້ລ່ຳໃຫ້ລວຍເດີ ໄປ. ໂດຍ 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 ຂອບໃຈ ຂອບໃຈເນາະ. ເອົາ ຊ່ອຍທາງເອື້ອຍເພິ່ນອັນນີ້ພີ່ນ້ອງເອີຍ. ຂາຍຕໍ່ເຈົ້າບັດນີ້ເນາະ. ບໍ່ເອົາບໍ່ໝາກໝີ່ນີ້ ໄວ້ກິນບໍ່ ແບ່ງບໍ່? ເຮັດແລ້ວ ໄດ້ແລ້ວ. ໂດຍ. ເອົາໃສ່ ເອົາໄວ້ຫຼັງລົດກ່ອນ. ເອົາໃຫ້ເຈົ້າເຊັນໜ່ວຍໜຶ່ງ. ເອົາ ຮະ? ໃຫ້ເຈົ້າເຊັນໜ່ວຍໜຶ່ງ. ດາວໃຫ້ໜ່ວຍໜຶ່ງ. ເອົາໃຫ້ອີກ. ບໍ່ວ່າດອກ ກໍຂາດທຶນແລ້ວເນາະ ເຈົ້າກະ ຄືບໍ່ເອົາໄວ້ໂລດເອື້ອຍ. ເອົາ ບໍ່ ລາວໃຫ້ກິນ. ເອົາໂລດນາ. ອັນນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ຂອບໃຈ ຂອບໃຈຊະເນາະ. ກິນກັບສົມອັນນີ້ເນາະ ມ້ຽງກິນສົມຫັ້ນນະພີ່ນ້ອງ. ສຸກແລ້ວ. ແຕ່ວ່າມັນສຸກແລ້ວເນາະ ສອນເນາະ. ເອົາ ຂອບໃຈ ຂອບໃຈ. ໄປຊະ ເຮົາບັດນີ້ ໂອເຄ ດຽວອັນນີ້ເອົາໄວ້ຖົງໜຶ່ງ ເອົາໄປໃຫ້ທາງນ້ອງອອນພຸ້ນກ່ອນ. ອັນນີ້ເອົາໄວ້ຈັ່ງເທື່ອພໍ້ ອັນນີ້ພີ່ນ້ອງເອີຍ. ໄປ ອັນນີ້ເຄື່ອງອຸປະກອນຕົວນີ້ ພໍດີບໍ່? ບໍ່ໄດ້ອັນນັ້ນບໍ່? ຫວານຄັກຕິບໍ່? ຫວານຢູ່. ພໍດີກິນ. ຕ້ອງລ້າງກ່ອນ ມັນຈັ່ງບໍ່ຕິດມື. ເອົາ ດຽວອ້າຍລົບກວນເຈົ້າໜ່ອຍໄດ້ເສີເດີ. ໂດຍ. ໄປ ເຮົາດຽວເອົາອັນນ່າ ອັນນີ້ກ່ອນ ເອົາອັນນີ້ເຂົ້າໄປໄວ້ກ່ອນກໍໄດ້ ດຽວຈັ່ງມາລຸຍຕໍ່ກໍໄດ້. ເອົາໃນມັນລະເອົາໄວ້ຕົ້ມ. ຢາງລົດກໍຊິແປໆ ພີ່ນ້ອງ. ໂອ້ ຈັກແມ່ນຫຍັງເນາະບາດນີ້ ຊິຊຶມໆ. ເອົາ ໄປ ດຽວເອົາທໍ່ກັບອັນນີ້ໄປພຸ້ນກ່ອນ. ຫວານເນາະ. ນີ້ ຊ້ອນເຈົ້າແບກໂຕນີ້ກໍໄດ້ ໂຕຂາວໆນີ້. ໜັກຄືກັນບໍ່? ທຳມະດາ ໄດ້ຢູ່. ໄປ ຊິເອົາທໍ່ໂຕນີ້. ປຶບ ເອົາແບບສະໂຄກ ແບບນັ່ງແບບນີ້ແຫຼະພີ່ນ້ອງ ມັນຈະງ່າຍໃນທີ່ມັນບໍ່ເກະກະ. ດຽວເບິ່ງລາຄານຳກັນເນາະ. ແຕ່ກ່ອນນີ້ເຮົາຊື້ເທົ່າໃດພີ່ນ້ອງ ກັບຊຸມື້ນີ້ນີ້ ນຳກັນອີກເທື່ອໜຶ່ງໃນບິນ. ຊ່າງເຮົາເມືອແລ້ວບໍ່ຈັກ ຍັງຢູ່ບໍ່? ຍັງ. ພຳ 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 ໃສ? ໂອ້ ເອົາ ໃສ ເອົາໄວ້ພີ້ເປັນຫຍັງສອນ? ໄວ້ນີ້ບໍ່? ມັນຊິບໍ່ແລ້ວແລ້ວຫະ. ເອົາຊະ ເອົາໄວ້ໃຫ້ກ່ອນກໍໄດ້ ແລ້ວຈຶ່ງໃຫ້ລາວໂຈມເອົາ. ເອົາໜໍ່ໄມ້ກ່ອນ. ໂອ້ຍ ເອົາລະ ວາງໄວ້ຫັ້ນກ່ອນ ເປັນສີຂາວ. ເອົາ ອັນນີ້ ໂອ້ ນ້ອງອອນກໍເນາະ ປັດກວາດຢູ່. ໂດຍ ໂດຍ. ໂອ້ ເນາະ ຊ່າງເຮົາ ພໍແລ້ວນີ້ເນາະ. ຄັກໆໆ ແບບນີ້ ຈວດຈາດ. ໃຊ້ອັນຫົວໜ້າໄດ້ຊະ. ໄປແລ້ວ. ໂອ້ຍ ເຈົ້າວ່າແມ່ນມາຈັກ ພໍ່ຢູ່ບ້ານແກ້ງຫຼວງກິນນີ້ ຂີ່ລົດຈັກມາຮອດຜູ້ກິນນີ້ ປິວລົດ. ໂອ້ ມີວຽກຂຶ້ນມາ. ໂອ້ ກໍຖືວ່າມັນກໍໝາດໄວຢູ່ ມັນປູນນີ້ເນາະ ພໍໄດ້ໃຫ້ໄດ້ກໍ່. ຄັນວ່າ ກໍໄດ້ເນາະ. ໂອ້ຍ ຕົກດຶງໄວ້ ໃຫ້ມັນໝາດແລ້ວຈັ່ງພາກັນເອົາສຸມທໍ່ນີ້ລົງ ຊ່ອຍກັນ. ໃຫ້ ນ້ຳມັນບົກກ່ອນ. ໃຊ້ນ້ອງອອນເດ້ ແລ້ວລະບໍ່? ເອົາມາພີ້ກ່ອນກໍໄດ້ລະ. ເຈັດດາວນະ ແລ້ວລົງ ລົງໜຶ່ງກະ. ເອົາ ອັນນີ້ໝາກໝີ່ເດີ ເອົາໄປລ້າງແລ້ວກໍແບ່ງກັນກິນເດີ. ຖ່າຍກັບນ້ອງສອນກິນນີ້ແຫຼະ ຢູ່ໃນຫັ້ນແຫຼະ ໝາກໝີ່ຫັ້ນແຫຼະ. ຄືໄດ້ເນາະ ສອນເນາະ. ໂດຍ. ເລີ່ມຂະຫຍັບຂະຫຍາຍພີ່ນ້ອງ ມາເລື້ອຍໆແລ້ວ. ເປັນນ້ຳໝົດແລ້ວ ຢູ່ເຮົາຂຸດ. ນ້ຳບົກເບິດແລ້ວບໍ່? ໂດຍ. ເອົ້າ ຄືບົກໄວແທ້ນີ້. ເອົາ ໄປຊະ ມາເບິ່ງກ່ອນ. ໂອ້ ຖືວ່າແຫ້ງໄວຢູ່ຊະເນາະ. ໃຊ່ບົກ ນ້ຳກໍຍັງເຕັມຢູ່. ປູມີຮອດກົບຫົວລໍປະລໍຢູ່. ເຫັນບໍ່? ເຫັນບໍ່ກົບນະ? ເອີວ່ະ ອັນນີ້ ເດ້ ກົບເລີຍແຫຼະນັ້ນ. ເຂົາເຫັນມັນໂດດນ້ຳກິນ ມັນຂຶ້ນບໍ່ໄດ້ແລ້ວເນາະ. ກົບແລ້ວຫະ ມັນຂຶ້ນບໍ່ໄດ້ແລ້ວ ມັນເປັນກົບແລ້ວ. ເອົາ ໃຫ້ລອຍມັນແຫ້ງແລ້ວກໍຈັ່ງອັນນ່າ ເອົາທໍ່ລົງເນາະ ຊ່າງເນາະ. ພໍດີແລ້ວ ມັນຍັງປຽກຢູ່ພີ່ນ້ອງ. ໄປ ມາພີ້ກ່ອນເຮົາ. ດຽວມາເບິ່ງນຳກັນໂຕນີ້. ບາດນີ້ ມື້ເຊົ້ານີ້ ຫວ່ານໝາກກົບພີ່ນ້ອງເອີຍເນາະ. ກໍຈະນັ້ນແຫຼະ. ເອ້ ມາເບິ່ງພີ້ກ່ອນ ມາໃກ້ໆພີ້ກ່ອນເນາະ. ດອກ ມັນນາຍ ແກະໄວ້ແລ້ວເຈົ້າຈ້າ. ມາພີ້ກ່ອນນ້ອງອອນ ດຽວອ້າຍຊິໃນນີ້ກ່ອນ. ເອົາລະ ບໍ່ໄກໂພດບໍ່ຫະ? ດີ. ໃກ້ໆນີ້. ບາດນີ້ອຸປະກອນຫ້ອງນ້ຳນີ້ຖືວ່າຄົບແລ້ວເດ້ບາດນີ້ເດີ. ໂດຍ ມີແຕ່ລໍໃຫ້ຊ່າງເພິ່ນດຳເນີນການຕິດຕັ້ງຢ່າງດຽວ. ເຫຼືອແຕ່ຫຼັງຄາ ເຫຼືອແຕ່ຫຼັງຄາ ສັງກະສີແຫຼະ ສັງກະສີເວົ້າກະ ໄມ້ນີ້ຊິດຶງເອົາໂຕນີ້ອອກມາໃນນີ້ເນາະ ແລ້ວກະຊິມາສົມທົບອັນໄມ້ຈາກເຮືອນອາເຈືອງຫັ້ນ ໄມ້ 48 ຫຼືຢູ່ສອງເສັ້ນ ຊິມາພີ້ແຫຼະເດີ. ແປວ່າເປັນກ່ຽວກັບອຸປະກອນວັນນີ້ນີ້ໜ້າຈະຄົບແລ້ວພີ່ນ້ອງເນາະ. ມື້ນີ້ກະຊື້ ນີ້ ອັນນີ້ບານພັບ ກັບຕໍ່ລັອກ ຈັບຕົວນອກຕົວໃນ ຢູ່ໃນນີ້ເບິດເລີຍເດີ. ດຽວໃຫ້ມາຮອດມື້ແລ້ວໃຫ້ຊ່າງເພິ່ນຈັບໃສ່. ຕົວນີ້ກໍຂໍງໍ ຂໍງໍໃສ່ຕົວນີ້ລົງໄປຫັ້ນ. ທໍ່ນີ້ກໍ 2 ແມັດ. ມັກຢູ່ລະວ່າ ໂສໂຄກແບບຊີ້ນີ້? ຮະ? ແບບນີ້ແຫຼະມັນສະອາດແດ່ເນາະ ສອນເນາະ. ໂດຍ. ລ້າງມັນກໍສະອາດສະອ້ານແດ່ພີ່ນ້ອງ. ຄັນວ່າຄືເອົາແບບນັ່ງແລ້ວກະແບບນັ້ນ ບໍ່ຊຽງບໍ່ຢາກແນະນຳປານໃດ ເພາະວ່າບໍ່ຄ່ອຍເຫັນດີນຳວ່າຊັ້ນນະພີ່ນ້ອງ. ໜຶ່ງມານີ້ ໄປເຫັນຄອບຄົວໃດຄອບຄົວໜຶ່ງທີ່ເຮົາເຄີຍເຫັນນັ້ນ ກໍມັນບໍ່ຄ່ອຍສະອາດເດ້ພີ່ນ້ອງ. ມັນບໍ່ຄ່ອຍສະອາດປານໃດ ກໍເລີຍແນະນຳແບບນີ້ດີກວ່າ. ອັນນີ້ຍັງວ່າເຮົານັ່ງຍໍເອົາ ແລ້ວກະໜຶ່ງມາໃນການທີ່ເວົ້າເຖິງຄືແບບຕິດເຊື້ອຕິດຫຍັງຊີ້ ມັນກໍປອດໄພນະພີ່ນ້ອງ. ຖ້າແບບນັ່ງແນວນີ້ແນ່ນອນ ໂຕນັ້ນນະ ມັນຢາກອັນນັ້ນຢູ່ ກໍເລີຍເລືອກເອົາແບບນີ້ແຫຼະ. ເວລາລ້າງເວລາຫຍັງມັນກໍສະບາຍນັ້ນແຫຼະເນາະ. ເປັນສີຂາວ ເອົາ ດູແລເອງເດີ. ໄວ້ນີ້ແຫຼະ ບັດຊ່າງເພິ່ນອັນນັ້ນຈັດແຈງກໍຈັ່ງໂຈມເອົາຂຶ້ນໄປໄວ້ເທິງເຮືອນກ່ອນກໍໄດ້ ດຽວນ້ອຍຊິເອົາໄປເດັ່ນ. ເພາະວ່າມື້ນີ້ກໍຊ່າງກໍເລີ່ມກໍ່ແລ້ວ ມື້ອື່ນນີ້ຢ້ານໄດ້ຕັ້ງວົງກົບ ບໍ່ແນ່ອາດຈະໄດ້ຕັ້ງວົງກົບມື້ນີ້ຊ້ຳບໍ່ຈັກພີ່ນ້ອງເອີຍ. ວ່າຈັ່ງໃດກໍເບິ່ງນຳກັນ. ວ່າເຂົາເຈົ້າເຮັດນຳກັນສາມຄົນ ມາຢູ່ເນາະ. ເອົາ ກະເບິ່ງລາຍການນຳກັນ ຊື້ໄປມື້ນີ້ແຫຼະພີ່ນ້ອງ ມີຊ່ຳນີ້ແຫຼະ. ມີໂຕນີ້ເນາະ ອັນນີ້ນີ້ ໂອ້ ລາຄານີ້ກໍແພງຢູ່ເດ້ນີ້ພີ່ນ້ອງ ໂຕນີ້ ຫົວສ້ວມ ຫົວສ້ວມນະ ເພິ່ນຮ້ອງອັນນີ້ເນາະ ແມ່ນບໍ່? ຫົວສ້ວມ 550,000 ບໍ່? 550,000 ໂອ້ ເອີ ແມ່ນລະ ພໍດີກັບໂຕທໍ່ອັນນີ້ນຳ ແລ້ວກໍມີນັອດມີຫຍັງ ໂຕກ່ຽວກັບຈັບບານຕອນລະ ມື້ເຊົ້ານີ້ບໍ່ໄດ້ຊື້ ເບິດໄປສະເພາະລາຍການນີ້ພີ່ນ້ອງ 835,000 ກີບເນາະ. ດຽວບິນນີ້ວິຊຽງຊິລວມໄວ້ ແລ້ວກໍລໍຈັ່ງລວບລວມເບິ່ງນຳກັນອີກເທື່ອໜຶ່ງວ່າເບິດເທົ່າໃດເນາະ ວ່າເປັນຍອດທີ່ທາງແມ່ເພິ່ນສົມທົບມາຫັ້ນແຫຼະພີ່ນ້ອງ ເບິ່ງນຳກັນວ່າເຫຼືອເທົ່າໃດເນາະ. ແລ້ວກໍຈັ່ງລາຍການຕໍ່ໄປກໍແມ່ນວ່າຂອງທາງແມ່ແກ້ວກັບທາງເອື້ອຍເຈນເນາະ ທີ່ເຮົາແຈ້ງໄປນຳກັນນັ້ນແຫຼະ ແຕ່ວ່າຊິຫັກລົບເອົາໄວ້ຄ່າຊ່າງແລະ 4 ລ້ານ 5 ນະພີ່ນ້ອງ ກໍລຸ້ນນຳກັນເນາະ ເພາະວ່າຫຼັງຄາສັງກະສີກໍຍັງບໍ່ທັນໄດ້ອັນນີ້ຢູ່ ເພາະນັ້ນກໍຊິໄດ້ສັ່ງຕົວນັ້ນມາໄວ້ ອັນນີ້ເກັບໄວ້ນີ້ກ່ອນເນາະ. ເອົາ ໂອເຄ ບາດນີ້ເນາະ ຮັບຮູ້ນຳກັນສ່ຳນີ້ກ່ອນເດີ ໄປ ດຽວເອົາໝາກມີ້ແລ້ວພາກັນປາດ ແລ້ວກໍແບ່ງກັນໂລດເດີ. ເຮົາມາພີ້ກ່ອນ ອີກ ເບິ່ງນຳກັນອີກໜ້ອຍໜຶ່ງກ່ອນ ນັ້ນກ່ອນ ເຈົ້າເມືອຫຍັງກີ້ນີ້? ເມືອ ເພິ່ນໃຫ້ໄປສັ່ງດິນບລັອກ ເພິ່ນໃສ່ບາດນະ. ເຫັນຢູ່ບໍ່ ລົດເຮົາຜ່ານຢູ່ບ້ານແກ້ງດວງມື້ເຊົ້ານີ້ ໄປກີ້ນີ້? ບໍ່ທັນເຫັນຈ້ະ ເອີ ຍາວເລີຍແລ້ວ ຈູ້ເນາະ ວ່າລະເນາະ ຕ່າງຄົນຕ່າງບໍ່ໄດ້ອັນນີ້. ລຸ້ນນຳກັນ ມື້ອື່ນຄັນວ່າຟ້າຝົນບໍ່ຕົກແມ່ນເຮົາຈະເອົາຕົວນັ້ນລົງໄວ້ໂລດເນາະ. ແມ່ນນະ ພໍດີແລ້ວຊຸມເຈົ້າ ມື້ນີ້ອາດຈະກໍ່ຫຼາຍໆເຕີບແຫຼະ ເອົາມົງກົບຕັ້ງ ມົງກົບນີ້ຕັ້ງແຈນີ້ ຕັ້ງແຈນີ້ເນາະ ໂດຍ ປະຕູນີ້ເອົາໄວ້ຂ້າງນອກຫັ້ນແຫຼະເນາະ ເປີດອອກນອກຫັ້ນແຫຼະ ໄວ້ດ້ານນອກ ເປີດໄປຝັ່ງນັ້ນເນາະ ຄືວ່າຈັບມານີ້ ເປີດເຂົ້າໄປຝັ່ງນັ້ນງ່າຍ ເປີດເຂົ້າໃນແລ້ວມັນຢາກຈໍ້ແດ່ ຄືວ່ານະພີ່ນ້ອງ ຫຼືວ່າຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງຊະເນາະ. ຫ້ອງນ້ຳຫ້ອງໃນກະຕາມທີ່ຄົນມັກ. ປະຕູນີ້ຖ້າເຂົ້າຂ້າງໃນນີ້ເຈົ້າມັກນຳຢູ່ບໍ່ຊອດ? ຮະ? ຂີ້ລ້າຍຂ້າງໃນ ຮະ? ເອົາໄວ້ນອກປະຕູ ເປີດເອົາໄວ້ຂ້າງນອກ ປິດເຂົ້າ ດຶງເຂົ້າເລີຍໂລດເນາະ. ໂດຍ ແນວນັ້ນງາມເດ້ ແບບຊິຮູ້ຈັກເດ້ວ່າຄົນເຂົ້າຄົນບໍ່ໄດ້ເຂົ້າເດ້. ຈັ່ງວ່າຊະເນາະ. ໃຫ້ແມ່ນຂ້າງນອກປະຕູ ໄປຂ້າງນອກແລ້ວເນາະ ນີ້ ມາປິດ ນີ້ເປີດນີ້ແຫຼະເນາະ. ເອີ ເປີດອັນນີ້ ປິດອັນນີ້ເນາະ. ເອີ ປະຢູ່ນີ້ ເປີດຢູ່ນີ້ເດ້ ເປີດແລ້ວເຂົ້າຢູ່ໃນປະຕູມັນບໍ່ງາມ. ກໍແລ້ວແຕ່ຄົນມັກ. ແຕ່ຄືຫ້ອງນ້ຳໃນສ່ວນໂຕ ແບບຄືຢູ່ໃນເຮືອນເຮົານັ້ນ ເຮົາເປີດເຂົ້າໃນ ໂດຍ ມັນຊິງາມ ແລະມັນຊິໂອເຄ ແຕ່ວ່າອັນນີ້ແບບມັນລວມໆແດ່ເນາະ. ໂດຍ ເອົາລະພີ່ນ້ອງ ໄດ້ມອບໜ້າທີ່ນີ້ໃຫ້ທາງຊ່າງເພິ່ນດຳເນີນການຕໍ່ ເຮົາກໍຕິດຕາມເບິ່ງນຳກັນອີກ. ນີ້ກໍໄດ້ກໍ່ເລີຍ ຊ່ອງລົມກໍໃສ່ຕົວນັ້ນ ໃສ່ຕົວນີ້ ໃສ່ສອງຊ່ອງນັ້ນແຫຼະ. ເນາະ ຮ້ອນໆ. ໄປ ຖືວ່າຄົບແລ້ວ ທາງນີ້ກໍມີແຕ່ລໍຊ່າງເພິ່ນດຳເນີນການຢ່າງດຽວເລີຍ. ໄປຊະເຮົາ ໄປ ມາພີ້ກ່ອນ ຈະໄດ້ແຍກຍ້າຍກັນອີກຄືເກົ່າຄືເດີມບາດນີ້ເນາະ. ສະບາຍດີ ສະບາຍດີ. ໂອ້ຍເນາະ ໂອ້ ແມ່ໃຫຍ່ສີ ເອີ ງົງໆໆ ນາງສອນວ່າ ເມື່ອຍແລ້ວ ແມ່ໃຫຍ່ສີ ເອີຍເນາະ. ເອົາ ຫັ້ນແຫຼະເດີພໍ່ເດີ ເຮັດວຽກຕາມປົກກະຕິເຈົ້າໂລດເດີ ມີຫຍັງເຈົ້າກໍໂທຫາເດີ. ໂທຫາເຮົາແຫຼະ ມີຫຍັງກະວ່າເຮັດປົກກະຕິໂລດ ມີຫຍັງອັນໃດບໍ່ຂ້ອງໃຈ ຫຼືວ່າແບບຂ້ອງໃຈກໍໂທຖາມເນາະ. ນັ້ນແຫຼະ ເຮົາກໍ່ຂຶ້ນ ບັດເທພື້ນ ລອບ ເພິ່ນຮ້ອງວ່າຫຍັງກໍ ລະບຽງທາງນອກນີ້ ລອບຂ້າງນີ້ ແລ້ວຈັ່ງອັນນີ້ພີ່ນ້ອງເອີຍ ໃຫ້ເພິ່ນເຮັດຕົວນີ້ກ່ອນ ຊິໄດ້ເທລອບຂ້າງເບິດນັ້ນແຫຼະ ເພາະວ່າອະນາຄົດນີ້ ໝ່ອງນີ້ນີ້ຊິໃຫ້ລາວລ້າງຖ້ວຍຢູ່ນີ້ ແລ້ວກໍຕາຈ້າ ຊິເຮັດໃຫຍ່ແດ່ຈັກໜ້ອຍ ເທພື້ນນີ້ຊິປະມານພີ້ແຫຼະ ປະມານໜ້າແມັດປາຍພຸ້ນແຫຼະ ປະມານແມັດປາຍ ແລ້ວຊິຕໍ່ກອກໃຫ້ລາວລົງນີ້ເລີຍ ລ້າງຖ້ວຍລົງໄປພຸ້ນ ເຮັດສີຊັນໆລົງໄປພຸ້ນແດ່ຈັກໜ້ອຍນະ ປະມານນີ້ ບໍລິເວນຢູ່ນີ້ເລີຍ ມັນກໍງ່າຍ ແຖວທາງພຸ້ນກໍໜ້າທຳມະດານະ ໂອເຄເນາະ ສາວເນາະ ໂດຍ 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 ໄປ ສະບາຍດີ ສະບາຍດີ ໂອເຄ ໄປພີ່ນ້ອງເອີຍ ແລ້ວຈັ່ງມາຕິດຕາມຂ່າວໆເບິ່ງນຳກັນອີກເນາະ ທາງປະຕູນີ້ກໍຢູ່ນີ້ແຫຼະ ຊື້ສີຈັກປ່ອງນ້ອຍມາທາຈັ່ງງາມ ໄປສາວນ້ອງອອນເດີ ເອົາ ດຽວອ້າຍມາໃໝ່ເດີ ແລ້ວຝາກເຈົ້າຫັ້ນລະເບິ່ງນຳເດີ ຈັ່ງໃດກະ ຟ້າຝົນຕົກຈັ່ງໃດກະເປັນປູນເປັນຫຍັງກະ ເອົາຫີນແຮ່ຊາຍເບິ່ງນຳ ດູແລນຳເນາະ. ເຮົາຢາກຂອບຄຸນແມ່. ຢ່າແລ້ວ ດຽວຮອບໜ້າກ່ອນກໍໄດ້ເດີ ຮອບໜ້າກ່ອນກໍໄດ້ ມັນອັນນີ້ລະ ດຽວໄປເຊັງຊິລວງລາຍການລວບລວມ ແລ້ວວ່າມັນເບິດເທົ່າໃດ ດຽວຈັ່ງແຈ້ງເບິ່ງນຳກັນອີກ ຍອດທີ່ແມ່ເພິ່ນສົມທົບມາເນາະ ໄປເນາະ ຕິດຕາມເບິ່ງນຳກັນເນາະ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ຮຽບຮ້ອຍເນາະ ຕໍ່ເລີຍ ໄປຫາກິນເຂົ້າກິນນ້ຳອີກຄືເກົ່າຄືເດີມພີ່ນ້ອງເນາະ ບ່າຍ 2 ບ່າຍ 3 ແຫຼະ ພົບພໍ້ກັນໃນຄລິບໜ້າ ຄລິບນີ້ລາພີ່ລານ້ອງກ່ອນເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີເນາະ.